ແມ່ນຫຍັງກໍນ້ອງ ເອົາຫຍັງກໍ? ໂອ້ ລູກສາວເຈາະໝາກຫຸ່ງມາໃຫ້ຕຳເນີ. ໂດຍ. ນີ້ ໂອ້ ໂທ້ ໃສ່ຊຸດບັກງາມໆເລີຍ. ດີໃຈພີ່ນ້ອງເອີຍເນາະ. ສະບາຍດີກັນພີ່ນ້ອງເອີຍ FC ຂອງບ່າວບຸນນຳກັນໝົດສູ່ຄູ່ສູ່ຄົນ. ພົບກັນຢູ່ທີ່ໝູ່ບ້ານພໍ່ຕ້ອງເຫຼືອງ. ສະໄດລູກ ເອົາມາໃຫ້ແມ່ຕົ້ມ ແມ່ຕຳ. ໂອເຄ ເອົາມາຕື່ມ ເອົາຕື່ມໝາກໜຶ່ງເນາະ. ນີ້ ເພິ່ນຢາກກິນຕຳສົ້ມໝາກຫຸ່ງພີ່ນ້ອງເອີຍ. ໄປ ນີ້ພີ່ນ້ອງເອີຍ ໂອ້ຍ ດີໃຈເນາະ ດີໃຈນ້ອງຈອມທີ່ບໍ່ນຳຫາຜູ້ໃດເລີຍ ຢູ່ກັບພວກເຮົາພີ່ນ້ອງເອີຍ. ຕື່ມຈັກໜ້ອຍນັ້ນເດີອ້າຍ ຈຸເຂົາ ອ້າຍ ແລ້ວວຽກເຂົາຊິມາແລ້ວບໍ່? ປະມານເດືອນໃດ? ບອກ ຫຼືວ່າເຮົາໄປຮັບເອົາບໍ່ຫື? ຢ່າ ບອກເຂົາແລ້ວເຮົາເອົາລົດເຈົ້ານີ້ລະໄປຮັບເລີຍ. ເພາະວ່າຈະເອົາຄົນລົງໄປດູແລຢູ່ທາງລຸ່ມພີ່ນ້ອງ ເພາະວ່າຈະໄດ້ອະນາໄມອີ່ຫຍັງຕ່າງ ເພາະວ່າໃຫ້ສາວລີລົງໄປແລ້ວກໍບໍ່ລົງພີ່ນ້ອງເອີຍເນາະ. ເພິ່ນບໍ່ລົງ ເພາະວ່າມັນຄືວ່າແຫຼະ ມັນຕິດນະ ມາລຳງອມແງມແດ່ພີ່ນ້ອງເອີຍ. ຄົນເຮົານີ້ແຫຼະ ຢ່າຊິວ່າເລີຍ ບັນຫາໂຕນີ້ສຳຄັນເດ້ເນາະ ໄອ້ເຟືອງເນາະ. ຈະໃຫ້ໄອ້ເຟືອງລົງໄປ ໄອ້ເຟືອງກໍບໍ່ໄປ ແມ່ນແນວໃດບາດນີ້ ຈະໃຫ້ນ້ອງລົງໄປເນີ ນ້ອງຊະບໍ່ມີບ່ອນຢູ່. ພີ່ນ້ອງ ຊັ້ນກໍຊິເອົາທາງອ້າຍຂອງອັນ ອ້າຍກັບເອື້ອຍເນາະ. ອ້າຍເປັນອ້າຍຄິງຫວາ? ອ້າຍຄິງແທ້. ລາວເປັນອ້າຍກົກເນາະ. ເພິ່ນ ເຮົາກໍລອງເບິ່ງ ຄັນວ່າສອງຄົນກໍຄືວ່າພີ່ນ້ອງເອີຍ ມາຜູ້ດຽວສ່ຳມີຄອບຄົວ. ຜູ້ດຽວບໍ່ລອດ. ເອົາສອງ ບໍ່ ມີ ຄັນແມ່ນຜູ້ຍິງແທ້ ຢູ່ໄດ້ ຄັນແມ່ນຜູ້ຊາຍ ຄັນບໍ່ມີເມຍ ໂອ້ຍ ບໍ່ໄດ້ ມັນທ່ຽວ. ຄືພວກບາງຄົນນີ້ແຫຼະເນາະ. ຜູ້ຊາຍບໍ່ມີເມຍຢູ່ບໍ່ໄດ້ເນາະ. ບໍ່ໄດ້. ທ່ຽວຕະຫຼອດ. ທ່ຽວຕະຫຼອດ ບໍ່ຄືໄທແຕ່ກ່ອນເນາະ. ໄທແຕ່ກ່ອນແຕ່ກີ້ ໂອ້ໂທ້ ພີ່ນ້ອງເອີຍ ບໍ່ດຽວແປ້ວ ບໍ່ດຽວແປ້ວ. ພີ່ນ້ອງເອີຍ ອັນນີ້ກໍຖືວ່າເຮົາກໍຈະໄດ້ກຽມຕຳສົ້ມຕຳແຈ່ວໃຫ້ທາງ ອັນນີ້ກໍຖືວ່າ ມື້ເຊົ້າອ້າຍໄປຫາເຂົາກິນແລ້ວຕິ ແມ່ເຖົ້າແພດນະ? ປາສາມໂຕ. ນີ້ ແມ່ເຖົ້າແພດໄດ້ຕັກໃຫ້ລາວແລ້ວບໍ່? ແມ່ເຖົ້າແພດມັນ ເຮົາຈັບໄປມັນວ່າຢາກກິນປີ້ງ ເຮົາໃຫ້ມັນປີ້ງເອງເລີຍ. ໂອ້ ດີ ປີ້ງເອົາເອງເລີຍ. ດີ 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 ນີ້ພີ່ນ້ອງ ເບິ່ງກັນໄປນັ້ນນີ້ແຫຼະ 3 ໂລ. ເພາະວ່າມື້ນີ້ກໍເອົາເງິນໃຫ້ອ້າຍເຟືອງອອກຕະຫຼາດ 3 ໂລ. ເພາະປະຢັດກິນພີ່ນ້ອງເອີຍ ແຄ້ນເດ້ ແທ້ຈິງແລ້ວຄົນນ້ອຍກໍດີໜ້ອຍໜຶ່ງເນາະ. ນັ້ນຄືວ່າ ໂອ້ ຄັນຄົນຫຼາຍນີ້ 3 ໂລນີ້ກໍດຽວກໍເບິດແລ້ວ. ກໍຄິດເບິ່ງ ເອົາ 5 ໂລ ເຮົາຊື້ໃຫ້ອັນຄາບ ອັນໂລລະລັງຊີ້ນະ ຄາບດຽວ. ບໍ່ ອັນນີ້ຄັນເຮີ ອັນນ່າ ສົມມຸດເຮີເຂົ້າໂລໜຶ່ງ ເຂົາກໍກິນຄາບດຽວເບິດ. ຫາເທົ່າໃດກໍກິນໝົດນະ ເຈົ້ານີ້. ກໍບໍ່ຮູ້ແນວ ບໍ່ຮູ້ແນວບໍລິຫານໄວ້ນະ. ຄຳນ້ອຍກໍບໍ່ເຫັນຈິງເຫັນຈິ້ວປານນີ້ເນາະ ພີ່ນ້ອງເອີຍ. ຕ້ອງໄປນະແວ່ນ. ມື້ແລງຊິຫານ້ອງຈອມອົ່ວມາ. ນັ້ນແຫຼະກະ ແຊບກໍເຮັດ ເຮັດນີ້ເຮັດອົ່ວ ນັ້ນເດີ ມັນກໍໄປພຸ້ນແລ້ວ. ເຮົາຊິໄດ້ໄປກຽມເບິ່ງອັນເຮືອນຢູ່ລຸ່ມຫັ້ນ ໃຫ້ທາງອ້າຍເຈົ້າຫັ້ນ ກຽມອະນາໄມດີໆ ເຮືອນນອນນ້ອງຫັ້ນນະ. ເຮົາເບິ່ງ ເຮົາຊິເອົາແມ່ນຫຍັງໂຕໃດ ມັນເອົາໄປແຕ່ອອກກໍອອກເຄື່ອງເກົ່ານະ. ເຮົາຕ້ອງໄດ້ເຮັດສ້າງເຄື່ອງຕື່ມອັນບາດໜຶ່ງໄວ້ ເຮັດໄວ້ຢູ່ລຸ່ມພຸ້ນ ເອົາ ເຮັດສ້າງ ເຮັດສ້າງດີໆ. ຄັນວ່າບໍ່ອັນນັ້ນ ເຮົາກໍເຮັດຢູ່ເທິງພີ້ ເພາະວ່າ ຢູ່ລຸ່ມເຂົາລັກເອົາ ເນາະ. ແມ່ນແຫຼະເນາະ. ຄັນເຮັດເຮົາເຮັດແຕ່ ຕໍ່ຈາກໂຕນີ້ບໍ? ຕໍ່ວ່າຕໍ່ເອົາໂຕນີ້ອອກນະ. ຕໍ່ນີ້ອອກເບິ່ງ ຄັນມັນໄດ້ຂາຍຢາຕື່ມກ່ອນເນາະ. ແມ່ນ ໄດ້ຂາຍຢາມີເງິນຕໍ່ອອກ ແລ້ວກໍເຮັດຫ້ອງເກັບ. ອັນນີ້ກໍໜ້າຈະແມ່ນແຫຼະພີ່ນ້ອງ ເພາະເຮັດໜັງກໍຄືວ່າຫັ້ນແຫຼະ ມັນກໍ ເອົາ ລອງເບິ່ງຕົວຈິງ ຕໍ່ ຫຼືວ່າຕໍ່ເພິ່ນເອົານັ້ນ ບ້ານນັ່ງ. ເລີ່ມແລ້ວເດ້ບັດນີ້ ເບິ່ງມື້ອື່ນເຮົາຈະເລີ່ມອະນາໄມອີ່ຫຍັງຕ່າງເບິ່ງ. ປ້າເນາະ ຄົນນັ້ນນະເນາະ. ຢູ່ນີ້ເຂົາບໍ່ວ່າງນະ ເຂົາຂຸດມັນ ເນາະ ຍາມນີ້ ເຂົາ ຖາມເຂົາ ອີ່ພໍ່ເພິ່ນມີ ຢູ່ບ້ານເຂົາມີບໍ່? ເນາະ ເບິ່ງ ຜູ້ໃດວ່າງເນາະ. ອະນາໄມຮອບນີ້ກະກຸມດົນແລ້ວເດ້ບັດນີ້ ມັນ ກຸມດົນແລ້ວ ອັນນັ້ນນະ ມັນອອກແຮງແລ້ວ. ຄັນຖ້າ ຫຼືວ່າປະຖ້າ ໂອ້ ອ້າຍຫັ້ນຈະມາໄວຫຼືມາຊ້າ. ລາວແຕ່ຊ່າງຕັດຫຍ້າ. ຊ່າງບໍ່? ຈັກເຮົາກໍມີແລ້ວເນາະ. ເບິ່ງ ແລ້ວກໍຊິໄປຊື້ນ້ຳມັນເນາະ ຊິຕັດເອົາໂຕນີ້ ຕ້ອງຕັດເອົາ ວາງວຽກແລ້ວແຫຼະ. ກໍລໍເບິ່ງແຕ່ນັ້ນເດີ ຜູ້ໃດເຂົ້າມາແລ້ວເຮົາສະກົດຮອຍຕາມເຂົາຈຸນັ້ນ ເພາະມັນ ດຽວນີ້ເປັນຫ່ວງບຸນຫຼອດ. ມັນຢ້ານມັນຊິໜາວນະ. ແລ້ວກໍເອົາເຄື່ອງເຮົາພຸ້ນລະສຸດ ໄປອົບອຸ່ນເຂົາຢູ່ທາງໃນ. ແຕ່ວ່າມັນຈະເປັນສອງໝູ່ບ້ານເດ້ພີ່ນ້ອງເອີຍ ບໍ່ຮູ້ ດຽວນີ້ຢູ່ທາງໃນປ່ານີ້ມີການແຍ່ງຊິງຫົວໜ້າເຜົ່າກັນພີ່ນ້ອງເອີຍເນາະ ແຍກເປັນສອງບ້ານ. ບ້ານທີໜຶ່ງກໍຄືບ້ານພໍ່ບຸນໄທ ບ້ານທີສອງບ້ານນາງຕິກ ນີ້ ນາງຕິກກໍຈັກຈັ່ງໃດຫັ້ນແຫຼະພີ່ນ້ອງເອີຍ. ຄັນມັນອອກມາຮອບນີ້ມັນຕ້ອງເອົາລູກມາແຫຼະ ໃຊ່ແຫຼະ ມັນເອົາລູກມາ. ເຮົາຈະບໍ່ຊວນ ເຮົາຈະບໍ່ຫຍັງເດ້ ເຮົາຈະປ່ອຍມັນຈົນທີ່ວ່າມັນ ຈົນມັນອຶດ ຈົນມັນຫິວແທ້ໆ ໃຫ້ມັນຄານມາ ເຮົາອອກມາເຮົາເອງ. ແຕ່ວ່າຢາກໄປເບິ່ງບຸນຫຼອດ ເອົາເຄື່ອງຫຍັງໃຫ້ ໄປ ເຮົາກໍບໍ່ເປເຂົ້າເປນ້ຳອີກ ເຮົາຈະເປເບິ່ງບັນດາ ເຮົາກຽມບັນດາຢາຫັ້ນ ຢາປົວເດັກນ້ອຍກັບຜູ້ເຖົ້າຫັ້ນ ສາມາດເລື່ອງອາຫານຫັ້ນ ກະສຸກອດໃຫ້ເຮົາ ກະຊິໄດ້ເຂົ້າໄປແຫຼະພີ່ນ້ອງເອີຍ. ຕົ້ນສັດບຸນຫຼອດ ໄປເບິ່ງ ແລ້ວກໍໄປເອົາວິຖີຊີວິດໃຫ້ທຸກຄົນໄດ້ເບິ່ງແດ່ເນາະ ດົນໆໄປເທື່ອໜຶ່ງ ເພາະວ່າຊ່ວງນີ້ເຮົາກະວ່າງວຽກແລ້ວເດ້ ເຮົາກະບໍ່ໄດ້ມີວຽກຫຍັງລະ. ໄປກໍສະດວກແລ້ວແຫຼະ. ບາງຄົນບາງທ່ານ FC ທີ່ເຂົ້າມາໃໝ່ກໍອາດຈະບໍ່ເຄີຍເຫັນ ແຕ່ວ່າ FC ຕິດຕາມບ່າວບຸນນຳມາແຕ່ຕົ້ນໆ ກໍຄືຊິຢາກເຫັນຄືເກົ່າພີ່ນ້ອງ. ແຕ່ວ່າເພາະວ່າມັນບໍ່ແມ່ນບ່ອນເກົ່າເດ້ພີ່ນ້ອງ ເຂົາເຈົ້າຈະຍ້າຍບ່ອນໃໝ່ ແລ້ວກໍຈະ ບ່າວບຸນນຳຍັງສັງຫອນໃຈກ່ຽວກັບອັນພໍ່ເຖົ້າຈັນນີ້ແຫຼະ. ເພິ່ນກໍແບບວ່າຕອນຕາຍເພິ່ນຕາຍັງບໍ່ທັນຫຼັບພີ່ນ້ອງເອີຍ ຕາບໍ່ຫຼັບ ບ່າວບຸນນຳຈົນໄດ້ໄປລູບຕາໃຫ້ເພິ່ນຫຼັບພີ່ນ້ອງເອີຍ. ຄວາມໝາຍເພິ່ນຕ້ອງຫ່ວງເຄື່ອງທີ່ເພິ່ນວ່າຢູ່ປ່າຫັ້ນ ນ້ອງຮູ້ລະ ຄັນແມ່ນບ່ອນນັ້ນນະ ດຽວໄປເບິ່ງ ເພາະວ່າມັນ ຄັນວ່າຊິເຫັນແນວໃດກໍຕ້ອງອັນນັ້ນແຫຼະ. ເພາະບ່າວບຸນນຳເຫັນສາຍຕາຂອງຕອນເພິ່ນໃຈຂາດນະພີ່ນ້ອງ ຕາບໍ່ໄດ້ຫຼັບເລີຍເນາະ ນ້ອງໄປເອົາລູບລົງຈຶ່ງຫຼັບ ຈຶ່ງສະແດງຕ້ອງຫ່ວງອັນໃດອັນໜຶ່ງ. ໄທນາແວ່ນວ່າເຮົາຕາຍ ເຂົາວ່າ ເຂົາວ່າເຈົ້າຕາຍ ເຂົາວ່າເຮົາຕາຍ ຕາຍອີ່ຫຼີແຫຼະ ເຂົາໂທວ່າ ເຂົາວ່າເຮົາຕາຍແລ້ວ. ເອີຍ ເອີຍ ອີ່ຫຼີ ນ້ອງເຮົາກໍຍັງບອກ ນີ້ແຫຼະ ເຂົາວ່ານະ ເວົ້າຄາຊອກອອກຄາວ່ານະ ຄົນເຮົານະ. ໂອ້ ມາແລ້ວ ນີ້ ໝາກອັນນີ້ ໄປເອົາ ໄປຫາແມ່ນົກໄປ ແມ່ນົກປອກ ແມ່ນົກມຽນອະກະຕຸດຍັກເດີ. ນີ້ ຈະເປັນອາໄສນ້ອງນົກນີ້ແຫຼະ ສອນເນາະ ສອນທຸກຢ່າງ ສອນລ້າງຖ້ວຍລ້າງບ່ວງ ສອນສ້າງຄວາມລຶ້ງເຄີຍ ພີ່ນ້ອງເອີຍ. ຢູ່ໄປຄືວ່າແຫຼະ ນີ້ລູກ ໝາກອັນນັ້ນນະ ໂຕໃດມັນສຸກແດງໆ ແລ້ວລູກເກັບກິນໄດ້ເດີ. ນີ້ໆ ຢູ່ຫັ້ນນະ ນີ້ ມີໜ່ວຍບັກໃຫຍ່ໜ່ວຍໜຶ່ງ ແລ້ວກໍໝາກສະຕໍເບີຣີອັນນີ້ນະ ສະຕໍເບີຣີ. ນີ້ແມ່ນົກເພິ່ນປອກໝາກຫຸ່ງ ແລ້ວກໍອັນໂຕຂູດມີບໍ່ນ້ອງ? ບໍ່ຮູ້ວ່າຍັງຢູ່ນີ້ບໍ່. ດີໃຈ ໂອ້ ພີ່ນ້ອງເອີຍ ມື້ນັ້ນຈອມໃຈລັກໜີໄປພໍ ຮອດໃສເກາະມື້ນັ້ນນະ? ມື້ອັນເຂົາລ້າງລົດໄອ້ເຟືອງນະ ລູກໄປຮອດໃສ? ແລ້ວລູກຂີ່ລົດຈັກມານຳເຂົານະ ລູກໄປຮອດເຂດໃດ? ນີ້ ໄປໃສລູກ? ໄປໃສລູກ? ໄປລູກສາວໄປຊື້ຂະໜົມມາບ້ານນຳ ຈອດຂີ່ໄປຈອດຫັ້ນ. ໂອ້ ບ່າວບຸນນຳຈົນຕົກໃຈເລີຍ. ຂອບໃຈເດີລູກເດີ ຢ່າໄປປະອີ່ພໍ່ເດີ. ນີ້ ອັນ ເບິ່ງ ຢ່າແຫຼະພີ່ນ້ອງເອີຍ ບໍ່ເວົ້າໃຫ້ຟັງແຫຼະ. ຊື້ເຂົ້າອີ່ມໄປ ລູກຢາກກິນຫຍັງກໍບອກແມ່ນົກເດີ. ຢາກໄດ້ຫຍັງລະບອກແມ່ນົກ ແມ່ນົກຊິພາ ຊວນພໍ່ນຳພາອອກໄປຊື້ໃຫ້. ຂອບໃຈທີ່ລູກຢູ່ນຳພໍ່ນຳແມ່. ນົມປະບ້ານບໍ່ມີ. ໂອ້ ອັນນັ້ນກໍ ນົມ. ນ້ອງ ນ້ອງຈອມວ່າຢາກໄດ້ເສື້ອຮັດນົມກໍ ຢາກໄດ້ເສື້ອຮັດນົມ. ໂດຍ. ເບິ່ງ ມື້ແລງອອກໄປ ໄປ ເອົາ ກິນນີ້ລະອອກໄປເນາະ. ໂດຍ. ອອກໄປນຳກັນ. ບໍ່ ອັນຂອງເດັກນ້ອຍຢູ່ບ້ານເຮົາບໍ່ມີ ວ່າ ຢູ່ໃສມີວະ? ມີແຕ່ໄປຕະຫຼາດ. ເບິ່ງຊັ້ນ ຊັ້ນເປັນມື້ອື່ນເນາະ. ເອົາແມ່ເຖົ້າມີໄປແດ່ ແມ່ເຖົ້າມີກໍຢາກໄປເລາະເນາະ. ເອົາເຖົ້າມີໄປແດ່. ມີຫຍັງທີ່ຢາກໄປຕອນນີ້ ຢາກໄປຕອນນີ້. ໂດຍ. ແຕ່ວ່າມັນໄກກໍລູກໄປຕະຫຼາດກໍ ມັນຄ່ຳແລ້ວລູກ ມັນຄ່ຳແລ້ວນີ້. ມື້ນີ້ເຮົາອັນຄົວກິນ ເຮົາອັນ ກິນເຂົ້າແລ້ວນອນ ມື້ອື່ນກ່ອນ. ເຮັດອັນນັ້ນ ນີ້ ມີໝາກເຜັດໜ່ວຍເຍີະໆ ແລ້ວເຮົາເອົາອັນຕຳເຄື່ອງຫຍັງໃສ່ໜ້ອຍໜຶ່ງ ໃຫ້ເຮັດອົ່ວກິນ. 4 ໂມງຫຍັງແລ້ວພີ່ນ້ອງເອີຍ. ນອນລົງເນາະ ເປັນມື້ອື່ນກ່ອນເນາະ ມື້ອື່ນຄ່ອຍໄປເນາະ. ມື້ອື່ນກ່ອນໄປເອົາລູກ ມື້ອື່ນໄປແລ້ວເອົາແມ່ເຖົ້າມີໄປນຳ. ຊອກຊື້ເສື້ອຮັດນົມໃຫ້ເພິ່ນໄດ້ນີ້ ເລີ່ມເປັນສາວແລ້ວນີ້ພີ່ນ້ອງ ຄວາມຮູ້ສຶກ ເປັນສາວແລ້ວ ເລີ່ມເຕີບໂຕຂຶ້ນມາລະບັດນີ້ ວ່າບໍ່ໄດ້ເດ້ ເພິ່ນບໍ່ໄປປ່ານຳເຮົາ ຢູ່ໄປຢູ່ມາ ບາງເທື່ອເພິ່ນຢູ່ລໍຖ້າເນື້ອຄູ່ ພີ່ນ້ອງກໍຮັກສ້າງມີເດ້ເນາະ. ວ່າເລື່ອງບຸບເພສັນນິວາດ ພີ່ນ້ອງເອີຍ ຄັນແມ່ນໄປປ່ານີ້ແລ້ວ ພີ່ນ້ອງ ແຕ່ກໍຄືຊິແມ່ນໄດ້ນິໄສຂອງສາວລີ ສາວລີເພິ່ນກໍບໍ່ຢາກໄປເລີຍ ກໍຢາກຢູ່ນຳພວກເຮົາຕະຫຼອດໄປ ສາວລີກໍໄດ້ ນີ້ຄັນ ກໍດີໃຈ ພີ່ນ້ອງເອີຍ. ຈັກໜ້ອຍເຮົາມາລ້າງຫ້ວຍເນາະ. ນີ້ ເອົາ ຍັງບໍ່ປອກໝົດ ສະເພາະອີ່ມເນີ ໜ້າເນີ ນີ້ ໂອ້ ມື້ແລງລວກອັນຜັກຂົມກະເດົາກິນເດ້ ນີ້ ຜັກຂົມກະເດົາເອົາມາແຕ່ທາງບ້ານປ້າຕຸ້ຍເດ້ນີ້ນະເນາະ ປ້າຕຸ້ຍໃຫ້ຢູ່ທາງອຸດຕະລະດິດ ພີ່ນ້ອງເອີຍເນາະ ນີ້ ສວນປ້າຕຸ້ຍ. ໂອ້ ມີໝົດ. ເບິ່ງ ເອົາໝາກຮາວນີ້ໃຫ້ລູກສາວກິນເດ້. ນະ ເອົາ ນ້ຳຫອມ ກິນເລີຍ ແມ່ນົກ ນີ້ ປອກ ກັດເລີຍ ກັດເລີຍລູກ ກັດເອົາເລີຍ. ແຊບແລ້ວແຫຼະບັດນີ້. ນີ້ພີ່ນ້ອງເອີຍ ຕຳສົ້ມໝາກຫຸ່ງໃຫ້ລູກສາວກິນ ລູກສາວຢາກກິນໝາກຫຸ່ງ. ສາວລີອາບນ້ຳ ອາບຕອນສວຍເດີ. ໂອ້ ອາບແລ້ວ ແທນເດີສາວລີ ສາວລີ ນ້ອງອາບນ້ຳແລ້ວ. ໂອ້ ເກັ່ງຈັງເລີຍ. ມັນຫົວອອກອັກຢູ່ເດ້ພີ່ນ້ອງ ກໍມີຄວາມສຸກແທນ. ໂອ້ຍ ອ້າຍເຟືອງມາຊ່ວຍແທ້ຊ່ວຍວ່າ ພີ່ນ້ອງເອີຍ ສັນນີ້ຕາຍແທ້ ບໍ່ຈັກຊິຢູ່ຊິກິນແນວໃດກັນນະ. ໄປເບິ່ງ ບ່າວດຳປູກອັນນີ້ມາຊ່ວຍ ພີ່ນ້ອງເອີຍ ເພາະໄວ້ ເພາະໄວ້ ເອົາໄວ້ໄປປູກຂະຫຍາຍພັນຢູ່ເຮືອນບ່າວບຸນນຳ ແລະ ສາວນົກ ພີ່ນ້ອງເອີຍ. ປີນີ້ກໍຖືວ່າຈະເພາະພັນຢູ່ທີ່ນີ້ກ່ອນ ເປັນປີໜ້າເນາະ. ຄ່ອຍເຮັດຄ່ອຍໄປແລ້ວກ່ອນນີ້. ອັນນີ້ເປັນວ່ານງາຊ້າງນ້ອຍນີ້ ພີ່ນ້ອງເອີຍເນາະ ທັງສາມອັນ ໜຶ່ງ ສອງ ສາມ. ອັນນີ້ເປັນວ່ານງາຊ້າງໃຫຍ່ນີ້. ອັນນີ້ກໍເປັນຕົ້ນເຕື່ອຍ ອີ່ຫຍັງເພິ່ນເອີ້ນນະ ເຕື່ອຍ ເຕື່ອຍເຫຼືອງບໍ ເຕື່ອຍດ່າງບໍ ພີ່ນ້ອງເອີຍເນາະ. ອັນນີ້ກໍຢາຮາກດຽວນີ້ ບໍ່ຕາຍແລ້ວເດ້ນີ້. ນີ້ເຫັນບໍ່ ຈັກໜ້ອຍກໍຊິແຕກໂຕອອກມາຕື່ມນີ້. ນີ້ ທາງນັ້ນກໍເປັນຕົ້ນທຸງເງິນເນາະ ປູກເອົາໄວ້ຂະຫຍາຍພັນ. ເທື່ອນີ້ ສຸດຍອດເລີຍພີ່ນ້ອງເອີຍ ຢູ່ນີ້ເຢັນໆ ພີ່ນ້ອງ ຢູ່ເຢັນເປັນສຸກເອົາແທ້ເອົາວ່າ. ຄິດຮອດບຸນຫຼອດເດ້ພີ່ນ້ອງເອີຍ ບຸນຍົງແທ້ ຕັດຂາດເລີຍ ແບບເຮົາເປັນຫ່ວງເຂົາ ບໍ່ຫ່ວງເຮົາພີ່ນ້ອງ. ແຕ່ວ່າຄັນມາກໍດີໃຈເດ້ພີ່ນ້ອງ ບ່າວກັບບ່າວນ້ອງກໍຮັກ ເພາະວ່າເຄີຍຮ່ວມທຸກຮ່ວມສຸກກັນມາແຕ່ກີ້ພີ່ນ້ອງ. ຕັດຂາດອັນອື່ນບໍ່ແມ່ນຫຍັງເດ້ພີ່ນ້ອງ ບໍ່ແມ່ນວ່າຊິຕັດຂາດແບບວ່າບໍ່ຊ່ວຍບໍ່ຫຍັງຕ່າງ ແບບວ່າຄວາມເປັນຫ່ວງນະ ເຮົາຢາກໃຫ້ຢູ່ ໄປໃສກໍພາໄປໝົດແລ້ວ ແຕ່ເຂົາກໍຍັງເລືອກທີ່ຈະໄປ ສະແດງວ່າບໍ່ຖ້າຫ່ວງແຫຼະເລື່ອງແບບນີ້ນະ. ໃຫ້ເຂົາໄປຕາມວິຖີຂອງເຂົາ. ມີມື້ໜຶ່ງເນາະ ມີມື້ໜຶ່ງຖ້າວ່າເຂົາໄປບໍ່ລອດ ພຸ້ນແຫຼະ ຄົງຈະໃຊ້ເວລາຫຼາຍປີພີ່ນ້ອງ ຈົນຜູ້ເຖົ້າຜູ້ແກ່ເຂົາເຖົ້າເຂົາແກ່ພຸ້ນແຫຼະ ຈົນໄປບໍ່ໄດ້ພຸ້ນແຫຼະ ເຂົາຈຶ່ງຊິມາພີ່ນ້ອງເອີຍເນາະ. ເອົາແຕ່ເວນແຕ່ກຳວ່າ ທຸກຢ່າງມັນໄປຕາມການເວລາພີ່ນ້ອງ ຈະບັງຄັບເວລາບໍ່ໄດ້. ຟ້າໄດ້ລິຂິດໄວ້ແລ້ວທຸກຢ່າງເນາະ ວົງກຳຂອງແຕ່ລະສັບພະສິ່ງທີ່ເກີດມາບົນໂລກນີ້ ມັນລ້ວນແລ້ວແຕ່ໄປຕາມວົງກຳຂອງມັນ. ເມື່ອຮອດເຖິງເວລາຂອງມັນ ມັນກໍຈະ ທຸກຢ່າງມັນຈະກະຈ່າງແຈ້ງເອງເນາະ. ຕອນນີ້ກໍໝຸນໄປຕາມວິຖີຊີວິດຈັ່ງຊີ້ແຫຼະ ຕາມວົງກຳຈັ່ງຊີ້ແຫຼະເນາະ. ສາລີອາບນ້ຳອາບໃນແລ້ວເດ້ ມື້ອື່ນກໍຈະໄດ້ໄປຝາກທ້ອງລະ ອາດຈະຮູ້ວ່າຜູ້ຍິງຜູ້ຊາຍລະພີ່ນ້ອງເອີຍ. ຖືວ່າແນວນັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ ພາບບັນຍາກາດນີ້ ບ່າວບຸນນຳຈະຂໍອະນຸຍາດລ່ຳລາກັນໄປພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.